ຖ້າວ່າຮຽນຫັ້ນນະ ຢາກຮຽນຢູ່ບໍ່? ເຮົາໃຫຍ່ແລ້ວ ເຮົາແບບວ່າຕ້ອງດູແລຕໍ່ອີກ ຕໍ່ຮອດອາຍຸເຖິງ 13 14 18 ປະມານນັ້ນ 18 ປະມານນັ້ນແຫຼະ ແມ່ກະຊິໄດ້ແບບວ່າ ຊິໄດ້ແຮງເຮົາຂຶ້ນນະ ຈະໄດ້ບໍ່ຕ້ອງຍາກນະ ເພາະວ່າເຮົາມົວແຕ່ຮຽນ ບໍ່ໄດ້ມົວແຕ່ເຮັດຫຍັງ ຮອດອາຍຸ 18 20 ແລ້ວ ອີກໜ້ອຍກໍຢາກໄດ້ຜົວ ແມ່ບໍ່ໃຊ້ງານໃຫ້ເຮົາ ບໍ່ມີໃຊ້ງານ. ຄວາມໝາຍກໍຄືເດີພີ່ນ້ອງເດີ ແຕ່ວ່າເຮົານີ້ ຖ້າເຮົາຮຽນແລ້ວ ຮອດ 17 18 ກໍຢ່າແຫຼະ ແຕ່ນີ້ບ້ານເຮົານີ້ 14 ແລ້ວກໍເອົາຜົວເລີຍ. 14 ແລ້ວກໍເອົາຜົວເລີຍ. ໂດຍ ແຕ່ວ່າຂ້ອຍບໍ່ ຮະ ບໍ່ເອົາບໍ່? ໂດຍ ພໍ່ແມ່ບໍ່ສອນວ່າບໍ່ຕ້ອງເອົາຜົວກໍໄດ້ ຍັງນ້ອຍຢູ່ ຢ້ານເຮົາທຸກນະ ທຸກກວ່າຢູ່ບ້ານເຮົາອີກ. ອ້າວ ພີ່ນ້ອງເນາະ ເປີດຄລິບເປີດພາບມາອີກ ກະຍັງລໍຖ້າເສົາ ຈັກເພິ່ນຊິມາສົ່ງຈັກໂມງ. ທາງລຸງໂທຫາວ່າບ່າຍ 2 ບ່າຍ 3 ບໍ່ລຸງ? ໂດຍ. ກໍເລີຍພາກັນມານັ່ງກິນເຂົ້າກັບນ້ອງລັນເນາະ ອ້າຍຈ້ອຍພຸ້ນ ໄປປາດໝາກແກ້ວມັງກອນຢູ່. ມານ້ອງກິນເຂົ້າ. ໂອ້ຍເນາະ ແມ່ໄປເບິ່ງລາວປາດໝາກອັນ ພີ່ນ້ອງເນາະ ຫໍ່ເຂົ້າຫໍ່ນ້ຳມາກິນໃນລຸ້ນນີ້ຮະ ພີ່ນ້ອງເອີຍເນາະ. ເຂົ້າເຊົ້າກັບລຸງ ພີ່ນ້ອງເນາະ ຕອນນີ້ກໍບ່າຍແລ້ວນີ້ເນາະ. ພີ່ ທາງນ້ອງເພິ່ນ ໂຕ ຂໍອະນຸຍາດລາວພະລາດລົງຊານເດ້. ເນາະ ສາວນ້ອຍຊອຍແກ້ວມັງກອນເນາະ. ກິນແລ້ວເຂົ້າລະ? ກິນແລ້ວ. ມາ ມາກິນເຂົ້ານຳກັນ. ອໍ ເພິ່ນເອົາ ແກ້ວມັງກອນມາໃຫ້. ອໍ ມັນຊິບໍ່ຄະລຳບໍ່ນີ້ ເຈົ້າບໍ່ກິນນຳນີ້? ບໍ່ຄະລຳບໍ່? ເອົາ ສະບາຍດີປ້າລຸງແດ່ລະ. ສະບາຍດີ. ໂດຍເນາະ. ບ້ານເຈົ້າເອີ້ນໝາກຫຍັງອັນນີ້? ມາແມ່ ມາກິນນຳກັນ ມານັ່ງໃກ້ໆພີ້ກໍໄດ້ ໄປນັ່ງຫຍັງໄກແທ້ນະເນາະ. ອັນນີ້ບໍ່? ໂດຍ. ສະບາຍດີ. ໂດຍ. ລືມແລ້ວ. ອັນນີ້ນະ ບ້ານເຈົ້າເອີ້ນໝາກຫຍັງ? ນີ້ນະ. ແມ່ນນະ. ດຣອງ. ດຣອງ. ບ້ານອ້າຍເອີ້ນແກ້ວມັງກອນ. ໝາກດອງ. ນີ້ບ້ານສາວເອີ້ນດຣອງ. ດຣອງ. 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 ພາສາໄທກໍແກ້ວມັງກອນຄືກັນບໍ່? ແມ່ນ. ໄທຫາແກ້ວມັງກອນ ແຕ່ບ້ານເຮົາມີຊື່ເອີ້ນອີກໝາກໜຶ່ງ ຈັກໝາກອີສັງ? ໝາກ ຈັ່ງວ່າລືມເລີຍ. ໝາກມັງກອນ. ໝາກມັງກອນນີ້ບໍ່ໜ້າແມ່ນ. ຂະໜາດສາລີ ບໍ່ແມ່ນ ທັບທິມກໍຍັງເອີ້ນໝາກພີລາ. ບໍ່ ໝາກມັງກອນ. ໝາກມັງກອນບໍ່? ແຕ່ໄທເອີ້ນແກ້ວມັງກອນຕິ. ເອົາແມ່ລະ ກິນແມ່ ກິນແມ່ນີ້. ກິນແລ້ວ. ໂອ້ຍ ນ້ອງເພິ່ນອາຍບໍ່ຈັກເນາະ. ບໍ່ ເຮົາກິນອີ່ມແລ້ວ. ກິນອີ່ມແລ້ວບໍ່? ໂດຍ. ໂອ້ ກໍບໍ່ຄັກແລ້ວ ເຈົ້າຂອງເຮືອນບໍ່ກິນນຳບັດນີ້ເນາະ. ເດີ ຕັດຄລິບ. ໂດຍ ໂດຍ. ໂດ ເນາະ ນັ່ງກິນເຂົ້າຊະກ່ອນພີ່ນ້ອງເນາະ. ເຂົ້າເຊົ້າຄືກັນ ນ້ອງເພິ່ນກໍຫາກໍມາແຕ່ ໂອ້ ນັ່ງຂັດຕະໝາດໃສ່ເດີຂ້ອຍພີ່ນ້ອງເນາະ. ສົ້ງມັນຮັດມັນໃຫຍ່. ມາແມ່ຫຼ້າ ມາແມ່. ກິນແລ້ວ. ຈັກຄຳໜຶ່ງກໍຍັງດີ. ໂດຍ. ນີ້ໄຂ່ນີ້ ຊີ້ນແຫ້ງນີ້ເນາະ. ເບິ່ງກິນແກ້ວມັງກອນ ນ້ອງມັງກອນ. ເອົ້າ ເຈົ້າປາດ ເຈົ້າຄືບໍ່ກິນແຫຼະ? ເອົາໄປ ບໍ່ກ້າຈັບເອົາບໍ່? ເອົາ ເຈົ້າໂລດ ກິນ ກິນນຳກັນ. ເອີ ເນາະ ນ້ອງເພິ່ນອຸດສ່າປາດມາໃຫ້ ລອງຊິມເບິ່ງກ່ອນພີ່ນ້ອງເນາະ. ດຣອງເນາະ ພາສາລາວຈັກເອີ້ນຫຍັງ ຮູ້ແຕ່ພາສາໄທເອີ້ນແກ້ວມັງກອນພີ່ນ້ອງເນາະ ລືມ. ຫວານຈ້ອຍໂລດ. ເອົ້າ ກາບທັກທາຍສະບາຍດີເດີພີ່ນ້ອງເດີ ມາເດີ ກິນເຂົ້ານຳກັນປ້າລຸງ. ລະຫວ່າງລໍຖ້າເສົາເນາະ ເສົາເພິ່ນຍັງບໍ່ທັນມາຢູ່ເນາະ. ທາງລຸງໂທວ່າຈັ່ງໃດກໍ ໄປຕັດຄລິບກ່ອນຊັ້ນ ຢ້ານສຽງມັນລົບກວນເຈົ້າ. ເອີຍ ເອົາໂລດນະ ຢູ່ນີ້ແຫຼະ. ເນາະ ເຮົາບໍ່ມີສະມາທິແລ້ວອະ. ມາແມ່ນ້ອງຫຼັງ. ໝົກປາ ເລີຍ ລວຍແຊະ ແມ່ນ ມັນລວຍເສຍ ແມ່ນບໍ່? ບໍ່ແມ່ນ. ເດກໍ ໝົກປາເດ. ເອົາອັນນີ້ຫວາ ສະບູນ. ສະບູນ ສະບູນ. ສະບູນ. ຕະບູນເຊຍ ຕະບູນນີ້ຄືມົກ ເຊຍນີ້ຄືປາເນາະ. ອັນນີ້ຫະ ຕວຍ ຕວຍ ຕະແດນຕວຍ ໄຂ່ໄກ່ຢູ່ ໄກ່ເດ້ ຕວຍ ໄກ່ຄືຕວຍ ຕວຍ ຕວຍ ຕະແດນນີ້ຄືໄຂ່ ຕະແດນຕວຍ ໄຂ່ໄກ່ ອູ້ ຕະແດນ ຕະແດນ ຈື່ໄວ້ແຕ່ໂຕນີ້ ໄກ່ ເພາະວ່າຮູ້ແລ້ວເດ້ເນາະ ບໍ່ຕ້ອງຕະແດນຕວຍ. ເຄີຍມີບໍ່ທີມງານມາເຄີຍນັ່ງກິນເຂົ້າກັບເຈົ້ານີ້ລະ? ບໍ່ເຄີຍ ຄັ້ງແລກເອງເນາະ. ນ້ອງເພິ່ນກໍເລີ່ມບໍ່ເກັ່ງແລ້ວເດ້ພີ່ນ້ອງເນາະ. ພໍດີນ້ອງເພິ່ນ ຈາກຄລິບທີ່ແລ້ວພີ່ນ້ອງເນາະ ນ້ອງເພິ່ນວ່າ ອັນວ່າມີທັງຄົນທັກມາດີ ແລ້ວກະບໍ່ດີເນາະ. ໂດຍ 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 ເນາະ ມີທັງຄົນດີ ແລະ ຄົນບໍ່ດີກໍມີທັກມາເນາະ. ກະ ໂອ້ ຈັກຊິແນະນຳນ້ອງເພິ່ນແນວໃດພີ່ນ້ອງເນາະ. ໃຜມີອັນແນວດີໆກໍແນະນຳມາແດ່ພີ່ນ້ອງເນາະ. ກໍຊິຄ່ອນຂ້າງຍາກແດ່ເນາະນ້ອງເນາະ. ໂດຍ ເພາະວ່າເຮົາກໍຫ້າມເພິ່ນບໍ່ໄດ້ ບໍ່ຕ້ອງທັກແບບແນວບໍ່ດີ ແນວແບບວ່າ ເອົ້າເນາະ ລອງເວົ້າເບິ່ງລະ. ຂໍຄວາມກະລຸນາ ຜູ້ໃດທີ່ທັກມາບໍ່ດີກໍລອງເວົ້າແບບເຈົ້າເນາະ ນ້ອງຢາກເວົ້າແນວໃດກັບຄົນທີ່ທັກມາບໍ່ດີ? ກໍຢາກບອກວ່າທັກໃຫ້ດີໆແດ່. ໂດຍ ທັກແບບວ່າໃຫ້ມີມາລະຍາດນະ ໃຫ້ມີມາລະຍາດ. ໂດຍ ໃຫ້ກຽດນ້ອງເພິ່ນເນາະ. ໂດຍ ຢາກມີຢູ່ ແຕ່ວ່າເພິ່ນເວົ້າແບບວ່າ ເໝືອນວ່າເຮົາແບບວ່າຍັງຜູ້ສາວຫັ້ນນະ ແບບນັ້ນ ເວົ້າວ່າເໝືອນວ່າເຮົາເປັນຜູ້ສາວກັບຜູ້ບ່າວ. ອໍ ແບບຄ້າຍວ່າ ເວົ້າງ່າຍໆ ພີ່ນ້ອງ ເບົາເພິ່ງ ຂໍອະນຸຍາດກັນແລ້ວກັນ ພວກຄົນອື່ນ ຫຼືວ່າຄົນໂລກຈິດຫັ້ນນະເນາະ. ແລ້ວນ້ອງຂໍຖາມອ້າຍແດ່ ຖ້າແບບວ່າເຂົາຖາມແບບເໝືອນວ່າຜູ້ສາວກັບຜູ້ບ່າວນີ້ ອ້າຍຕອບວ່າມັກຢູ່ບໍ່? ແຕ່ວ່າເຮົາເວົ້າບໍ່ມັກກະຖືກແລ້ວເນາະ. ແມ່ນ ແລະເຮົາກໍເວົ້າບໍ່ມັກ ເຂົາເວົ້ານັ້ນ. ແລ້ວເພິ່ນວ່າແນວໃດຕໍ່ບາດນີ້? ເຂົາເວົ້າວ່າ ເຂົາເປັນແຟນນະ ໂອ້ຍ ຂ້ອຍເວົ້າວ່າ ບໍ່ ກໍບລັອກຖິ້ມ ບລັອກຖິ້ມ. ໂດຍ ກໍຢ່າຖືສາຂ້ອຍເນາະ. ນ້ອງເພິ່ນກໍບໍ່ໃຫ້ຖືສາເພິ່ນ ນ້ອງເພິ່ນ ໂດຍ ນ້ອງເພິ່ນຍັງບໍ່ຢາກຮູ້ເລື່ອງນີ້ ດີແລ້ວເນາະພີ່ນ້ອງເນາະ. ນ້ອງເພິ່ນອາຍຸ 13 ໂດຍ ເພາະເຮົາຍັງເລີ່ມທີ່ຈະໃຫຍ່ແລ້ວເນາະ. ໂດຍ ກໍຍັງບໍ່ທັນໄດ້ເປັນສາວຢູ່. ເປັນສາວກໍປະມານ 19 17 18 ມານັ້ນແຫຼະ. 18 ທາງບ້ານອ້າຍເນາະ 20 ອ້າຍໄດ້ເມຍນີ້ອາຍຸ 20 ປີ 21 ປີເດ້. ໂດຍ ທາງບ້ານນ້ອງເພິ່ນນີ້ຊິວ່າເຖົ້າແລ້ວພີ່ນ້ອງເນາະ. ໂອ້ຍ ເວົ້າໄປເວົ້າມາກໍບໍ່ຢາກຮອດເຂົ້າບາດນີ້. ໃສ່ອີກກ່ອນຄຳໜຶ່ງພີ່ນ້ອງ ເຂົ້າເຊົ້ານີ້ພີ່ນ້ອງເນາະ. ມື້ນີ້ ແລ້ວເຮົາຄິດວ່າຜູ້ໃຫຍ່ໃຈດີ ແຕ່ເຂົາຄິດວ່າບໍ່ແມ່ນເນາະ. ຜູ້ໃຫຍ່ໃຈດີເຂົາຕ້ອງເວົ້າແບບດີກັບເຮົາ ເພາະເຮົາເຄີຍແລ້ວ ເຄີຍທັກເພິ່ນແລ້ວ. ໂດຍ ເພິ່ນເວົ້າວ່າລູກອີ່ຕົນແນວນັ້ນແນວນີ້. ເຮົາກໍຮູ້ຢູ່ ແຕ່ນີ້ເວົ້າ ແລ້ວເພິ່ນວ່າແນວໃດອີກລະ? ເຂົາເວົ້າແບບນັ້ນນະ ເຮົາກໍບໍ່ໄດ້ທັກ ເຮົາບໍ່ໄດ້ທັກ. ບໍ່ໄດ້ເວົ້ານຳເພິ່ນອີກເລີຍ. ໂດຍ ບໍ່ໄດ້ເວົ້າເນາະ ປະໄວ້ຢູ່ຫັ້ນ ປະໄວ້ຢູ່ຫັ້ນ ບໍ່ຕອບ ບໍ່ຕອບເລີຍ. ໂດຍ ອັນໃດທີ່ວ່າດີເຮົາກໍ ຕອບ ໂອ້ລົມເອົານຳ. ໂດຍ ແມ່ນ ຕອບເພິ່ນເນາະ ຖ້າວ່າເພິ່ນວ່າເຮົາບໍ່ດີຫຼືແນວໃດ ກະພິຈາລະນາເອົາເອງຫັ້ນແຫຼະ. ໂດຍ ເຄີຍເວົ້າໃຫ້ໃຜຟັງແລ້ວບໍ່ ທີມງານນີ້? ບໍ່ເຄີຍ. ນ້ອງມີຄວາມຮູ້ສຶກແນວໃດ ຈຶ່ງແບບວ່າສອນເລື່ອງແບບນີ້ໃຫ້ທາງອ້າຍຟັງ ຫຼືວ່າເປັນຄົນອື່ນກະຄວາມຮູ້ສຶກຊິຄືກັນບໍ່ນະ? ນະ ເພາະວ່າມີປ້າລຸງເພິ່ນຄອມເມັນມາພີ່ນ້ອງເນາະ. ເອົາ ນັ່ງຫັນຂ້າງໃສ່ປ້າລຸງເພິ່ນປີ້ງປາເນາະ. ມາລະ ມາກິນເຂົ້າ ມາ ຈະໂດຍເນາະ. ອັນນີ້ອ້າຍເພິ່ນເນາະ ອັນນັ້ນກໍອ້າຍເນາະ. ໂດຍ ອັນວ່ານ້ອງເພິ່ນນີ້ຄຸຍເກັ່ງເນາະ ຢູ່ກັບບ່າວເພິ່ງເນາະ. ຫຼັກໆເລີຍພີ່ນ້ອງເນາະ ເດັກນ້ອຍຊິຮູ້ສຶກປອດໄພເນາະ ຮູ້ສຶກໄວ້ວາງໃຈ ແລ້ວເພິ່ນກໍຊິເວົ້າໃຫ້ຜູ້ນັ້ນຟັງເນາະ. ກະຮູ້ສຶກໄວ້ວາງໃຈເບິດທຸກຄົນແຫຼະພີ່ນ້ອງເນາະ ແຕ່ວ່າເວລາເວົ້າມັນຊິບໍ່ຄຽດປານໃດຫັ້ນນະເນາະ. ສຳລັບຄວາມຄິດ ຫຼືວ່າຄວາມຮູ້ສຶກຂອງຂ້ອຍ ສຳລັບເຈົ້າເດຊະລະ? ກໍຂ້ອຍແບບວ່າເຊື່ອໝັ້ນນະ. ເຊື່ອໝັ້ນ. ໂດຍ ຄິດດີແລ້ວນ້ອງ ເຈົ້າຄິດນະ. ໃຜທີ່ວ່າທັກມາບໍ່ດີ ຫຼືວ່າລາມົກອະນາຈານ ເຮົາຈຳເປັນຕ້ອງບລັອກ. ແມ່ນເນາະ ນ້ອງເພິ່ນພໍ້ແບບນັ້ນເດ້ພີ່ນ້ອງເນາະ ນ້ອງເພິ່ນຈຶ່ງບລັອກ. ແຕ່ຂ້ອຍຢ້ານເຜື່ອວ່າເຮົາບລັອກແລ້ວ ຢ້ານເຂົາຮ້າຍນະ ຢ້ານພວກອ້າຍຮ້າຍ ແບບວ່າ ເອົາ ເປັນຫຍັງຄືບລັອກເຂົາ ເຂົາເວົ້າຢອກຊື່ໆ ເຂົາຢອກ. ຊຸມອ້າຍຊິບໍ່ມີສິດຮ້າຍນ້ອງເນາະ ຖ້າວ່ານ້ອງເຮັດໃນທາງທີ່ມັນຖືກເນາະ. ຊຸມອ້າຍຊິບໍ່ມີສິດຮ້າຍນ້ອງ ບໍ່ວ່າກໍລະນີໃດກໍຕາມແຕ່ເນາະ. ເພາະວ່າເປັນຊີວິດຂອງເຈົ້າເນາະ. ແມ່ນ ອັນນັ້ນເປັນກຳມະສິດຂອງໂຕເຈົ້າເນາະ. ນ້ອງຢາກເຮັດຫຍັງກໍໄດ້ ຖ້າວ່າມັນຖືກຫັ້ນນະ. ແຕ່ວ່າຕັ້ງເຮົາເລີ່ມໂທລະສັບມາລະ ເຮົາເຫັນຢູ່ ແຕ່ວ່າຜູ້ໃຫຍ່ໃຈດີທັກມາວ່າ ໂດຍ ມີເຮືອນຍັງບໍ່ພໍ ເຮົາເວົ້າແບບນີ້ເນາະ. ໂດຍ ຍັງບໍ່ຄົບ ເພິ່ນກໍເລີຍວ່າ ດຽວຂ້ອຍຈະປຶກສາບ່າວຈັນໃຫ້. ໂດຍ ກໍປະມານແບບນັ້ນພີ່ນ້ອງ ທາງຜູ້ໃຫຍ່ກໍ ຜູ້ໃຫຍ່ດີໆກໍມີຫຼາຍພີ່ນ້ອງເນາະ ຜູ້ໃຫຍ່ທີ່ບໍ່ເປັນຜູ້ໃຫຍ່ກໍຈະເປັນແບບໂລກຈິດ ທັກມາຫານ້ອງເພິ່ນ. ອັນນີ້ທາງບ່າວເຜິ້ງກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ ບໍ່ໄດ້ເວົ້າລວມເບິດເດີພີ່ນ້ອງເດີ ເວົ້າສຳລັບຄົນທີ່ແບບວ່າທັກມາ ແລະມາມີຮູບລາມົກອະນາຈານບໍ່ ຫຼືວ່າເວົ້າແບບລາມົກອະນາຈານກັບນ້ອງເພິ່ນຫັ້ນນະ ປະມານນັ້ນພີ່ນ້ອງເນາະ. ກໍຝາກໄວ້ນຳແດ່ເນາະ ນ້ອງເພິ່ນຍັງເປັນເຍົາວະຊົນຢູ່ ຍັງບໍ່ໄດ້ວ່າບັນລຸວຸດທິພາວະການເປັນຜູ້ໃຫຍ່ເນາະ ນ້ອງເພິ່ນຍັງບໍ່ຮອດ 18 20 ເທື່ອເນາະ ກະຂໍຄວາມກະລຸນານຳແດ່ເດີ. ປ້າລຸງທີ່ເພິ່ນເບິ່ງນີ້ກະຊິບໍ່ມີດອກແບບນັ້ນນະ. ໂດຍ ເຂົາຮູ້ນະວ່າບໍ່ມີ ມີແລ້ວຜູ້ໜຶ່ງທັກມາ. ເພິ່ນເວົ້າ 1 ໃນ 100 ວ່າຊັ້ນຊະ 1 ໃນ 100 ຊິມີແບບນີ້ພີ່ນ້ອງເນາະ. ໂດຍ ແຕ່ຖ້າວ່າເຂົາເວົ້າບໍ່ດີແລ້ວ ເຮົາກໍຈະຂໍອະໄພແລ້ວກໍບລັອກຖິ້ມ. ຂໍອະໄພແລ້ວກໍບລັອກຖິ້ມເນາະ. ເນັດເຈົ້າສະໝັກແນວໃດສະເນັດນີ້? ເນັດເຈົ້າມີເນັດຫັ້ນນະ ເຈົ້າສະໝັກມື້ເທົ່າໃດ ເດືອນເທົ່າໃດ ວັນເທົ່າໃດຊີ້ນະ? ໝົດເນັດນີ້ບໍ່? ແມ່ນລະ 3 ມື້ປະມານນັ້ນແຫຼະ. 3 ມື້ຕໍ່ 10 ພັນ. ໂດຍ. ເນາະ ປະມານວັນ ເລີຍວັນເສົາອາທິດ ໜ້າຈະຈັນອັງຄານນີ້ແຫຼະເນາະ. ດຽວຖ້າເບິ່ງເພື່ອມີບັດເຕີມເງິນມາໃຫ້ເດີ. ໂດຍ. ອ້າຍໄປຖາມໃຫ້ແລ້ວເນາະ ເລື່ອງເຕີມເງິນ ເປັນລາຍປີ ທາງບ້ານເຮົາມັນບໍ່ມີ. ໂດຍ. ເນາະ ວ່າຊິເອົາໂທລະສັບນ້ອງເພິ່ນໄປເຕີມໃຫ້ເປັນລາຍປີຫັ້ນນະເນາະ. ແຕ່ວ່າບໍ່ມີພີ່ນ້ອງເນາະ ທາງບ້ານເຮົາ. ທາງບ່າວເຜິ້ງໄປຖາມຮ້ານເພິ່ນມາລະສອງເທື່ອເນາະ ເທື່ອແລກເພິ່ນບໍ່ຢູ່ ເທື່ອສອງຫວ່າງຊ່ວງ 11 ໂມງກວ່າເກືອບ 12 ນີ້ ຖາມມາຈາກບ້ານດົງບໍ່ມີເນາະ ເພາະວ່າແຖວນີ້ກໍຊິຂຶ້ນໃກ້ກັບບ້ານດົງຫັ້ນນະ ແຕ່ທາງເຊໂປນບໍ່ຮູ້ພີ່ນ້ອງເນາະ ເພາະວ່າໄກຫຼາຍເນາະ ທ່ຽວໄປທ່ຽວມາ ນ້ຳເມືອກນ້ຳມັນທາງລຸງເພິ່ນອີກ ແລ້ວກະຖະໜົນຫົນທາງອັນຕະລາຍເດ້ ເສັ້ນທາງເລກ 9 ເນາະ ຖະໜົນທ່ຽວໄປທ່ຽວມານີ້ ແຂນບົນເສັ້ນດ້າຍພີ່ນ້ອງເນາະ 50 50 ຫັ້ນນະເນາະ ຄວາມເປັນກັບຄວາມຕາຍ ເຮົາບໍ່ຊົນເພິ່ນ ກໍຢ້ານເພິ່ນມາຊົນເຮົາຫັ້ນນະ ແຕ່ເລື່ອງຮ້າຍໆ ເຮົາຊິບໍ່ເວົ້າເຖິງເນາະ. ແຕ່ບໍ່ຄ່ອຍເຫັນເດ້ພີ່ນ້ອງເນາະ ຖາມທາງທີມງານ ທາງລຸງຈັນ ຖາມທີມງານໃຫ້ ກໍບໍ່ເຄີຍມີໃຜໃຊ້ອັນວ່າເປັນລາຍປີເນາະ ມີແຕ່ລາຍເດືອນ. ລາຍເດືອນແລ້ວ ໃຜຊິມີລາຍປີ? ມີແຕ່ລາຍເດືອນເນາະລະເນາະ. ໂດຍ ບໍ່ມີ. ຫຼືວ່າບາງທີກໍຊິເປັນລາຍເດືອນເນາະ ຫຼືວ່າກໍເຮົາຮູ້ບໍ່ໄດ້ແຫຼະ ຖ້າວ່າເປັນບັດເນາະ. ເຮົາກໍບໍ່ຮູ້ຄືກັນແຫຼະ ລາຍເດືອນເຮົາບໍ່ໄດ້ເຄີຍ ບໍ່ເຄີຍສະໝັກ ບໍ່ເຄີຍໃຊ້. ມີແຕ່ເອົາໄປໃຫ້ເພິ່ນສະໝັກໃຫ້ ແລ້ວກໍເອົາເບີເຈົ້າໃຫ້ເພິ່ນສະໝັກໃຫ້ຫັ້ນນະເນາະ. ເອົາເປັນບັດໄວ້ນີ້ຢ້ານວ່າແຫຼະເນາະ ເອົາໄວ້ນຳນ້ອງເພິ່ນຜູ້ດຽວນີ້ ມື້ບັດລະ 10 ພັນນີ້ ມັນຫຼຸບພີ່ນ້ອງເນາະ. ເອົາເຕີມໃຫ້ນ້ອງເພິ່ນເລີຍດີກວ່າ. ໂດຍ ເອົາເຕີມເລີຍ ຈຶ່ງຄຸ້ມເນາະ. ຈັກໜ້ອຍ ເອົ້າ ຍ່າງກາຍຫົນທາງມາ ເອົາ ຢືມແດ່ລະບັດໜຶ່ງຫັ້ນນະເນາະ. ໂອ້ຍ ບໍ່ໄດ້ແລ້ວ ບໍ່ໄດ້ແລ້ວເນາະ. ໂດຍ ເຮົາກໍບໍ່ມີເຮືອນເນາະລະເນາະ. ໂດຍ ກໍຢືມແບບວ່າ ເອົ້າ ເປັນຫຍັງຄືຢືມຊັ້ນນະ ກໍແບບວ່າບາງຄົນກໍບໍ່ຮູ້ຄືກັນ ແຕ່ສຳລັບຂ້ອຍລະ ບໍ່ ເຂົາບໍ່ຢືມ. ເຈົ້ານີ້ຊິບໍ່ຢືມເພິ່ນ. ໂດຍ ເຫັນ ຖ້າວ່າເພິ່ນມາຢືມເຈົ້າເດ້ຊະ ເຈົ້າຊິໃຫ້ບໍ່ ຄັນເພິ່ນມາຢືມເຈົ້າ? ແຕ່ເຂົາຢືມແບບວ່າ ເຂົາຢືມແບບ ໃຈກັບກັນ ຢືມແບບວ່າຮູ້ສຶກແບບເຂົາປ່ວຍ ຫຼືເຂົາເປັນອັນນັ້ນອັນນີ້ ຂ້ອຍໃຫ້ຢູ່. ເຂົາປ່ວຍ ເຂົາຢືມ ແຕ່ຢືມແບບເວົ້າຈາແລ້ວບໍ່ດີຫັ້ນນະ ກໍບໍ່ໃຫ້ນະ. ບໍ່ ສົມມຸດວ່າ ເອົາ ສ່ຽວເນາະ ຍ່າງມາ ເຮີ້ຍ ຢືມບັດແດ່ບັດໜຶ່ງ ຊີ້ເດ້ ເຈົ້າຊິໃຫ້ບໍ່? ສົມມຸດເຈົ້າມີ 10 ບັດ. ໃຫ້. ຫັ້ນເດ້ພີ່ນ້ອງເນາະ. ເຮົາເປັນຄົນໃຈງ່າຍຢູ່ແລ້ວນະ. ເຂົາເປັນຄົນໃຈງ່າຍ. ເອົາ ນ້ອງເພິ່ນເປັນຄົນງ່າຍໆເນາະ. ຄຳວ່າໃຈງ່າຍນີ້ຄືແບບ ຂໍໂທດຂໍອະໄພພີ່ນ້ອງເນາະ. ໃຈອ່ອນ. ດຽວທາງບ່າວເຜິ້ງຊິສອນນ້ອງເພິ່ນຕື່ມອີກເນາະ. ນ້ອງເພິ່ນຍັງເຂົ້າໃຈບໍ່ຄັກ ບໍ່ເປັນຫຍັງ. ໃຈງ່າຍນີ້ບໍ່ຖືກເນາະ. ບໍ່ຖືກຄືກັນ ເຮົາກໍເວົ້າຜິດ. ເອົາ ໃຫ້ໂອກາດເວົ້າໃໝ່ອີກບາດໜຶ່ງ. ໂດຍ. ຕ້ອງໃຊ້ຄຳວ່າແນວໃດ? ໃຊ້ຄຳວ່າໃຈອ່ອນ ຮູ້ແລ້ວ. ນັ້ນແຫຼະ ເຮົາລືມ ເນາະ ຕ້ອງຄ່ອຍຄິດ ຈັ່ງເວົ້າກໍໄດ້ເນາະ. ໂດຍ ແຕ່ກໍບໍ່ເປັນຫຍັງນ້ອງເອີຍເນາະ ຖືກແລ້ວເຈົ້າເນາະ ຖືວ່າດີແລ້ວ ຖືວ່າມາຖືກທາງແລ້ວພີ່ນ້ອງເນາະ. ໃຈງ່າຍນີ້ມັນບໍ່ຖືກໄດ໋ພີ່ນ້ອງເນາະ. ແມ່ນ ກໍເຫັນໝູ່ກໍເວົ້າແບບນີ້ ເວົ້າພາດຫຼືແນວໃດກໍຕ້ອງເວົ້າແນວໃດກັບປ້າລຸງເພິ່ນ ເພິ່ນນັ່ງເບິ່ງຢູ່. ໂດຍ ແຕ່ວ່າເຮົາເວົ້າຜິດໄປແລ້ວ ເຮົາຕ້ອງເຮັດແນວໃດ? ເຫັນບໍ່ຄືອ້າຍເຮັດ? ຂໍໂທດຂໍອະໄພຫຼາຍໆ ມືນຳເນາະ. ໂດຍ ແຕ່ວ່າເນາະ ຂໍໂທດ ລູກເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍເດີຊະ. ໂດຍ ຄ່ອຍຮຽນຮູ້ໄປ. ໂດຍ ເນາະ. ງ່າຍບໍ່ຢູ່ກັບຈຸອ້າຍ? ຈຸອ້າຍມາຊິຢູ່ມ່ວນບໍ່ ຫຼືອຶດອັດ ຫຼືແນວໃດ? ມ່ວນ ມ່ວນເນາະ. ຖ້າແບບວ່າ ຖ້າເຮັດເຮືອນແລ້ວ ກໍຂໍໃຫ້ຊຸມອ້າຍມາອີກ ເພາະວ່າ ມາອີກ. ໂດຍ ມາແບບນີ້ ແບບຄືເກົ່ານີ້ແຫຼະ ກໍຮູ້ສຶກມ່ວນເນາະ. ນີ້ແຫຼະ ນີ້ຄືຫຼັງນັ້ນນີ້ເພິ່ນເຮັດແລ້ວກໍມັນ ມັນຄືບໍ່ມີຄົນມາແບບນີ້ ກໍຮູ້ສຶກກໍເຫງົາໜ້ອຍໜຶ່ງ. ເຫງົາ ນັ້ນແຫຼະເນາະ. ອັນນີ້ມັນຢູ່ທີ່ໂຕເຈົ້ານຳເນາະ. ໂດຍ ຖ້າບໍ່ມີຫຍັງກໍໄດ້ ແຄ່ມາຢ້ຽມມາຢາມຊື່ໆກໍໄດ້. ໂດຍເນາະ. ໂອ້ ນ້ອງເພິ່ນຄິດໄດ້ຄິດດີພີ່ນ້ອງເນາະ. ນີ້ແຫຼະ ຄືນີ້ຊຸມອ້າຍເບິດວຽກ ຊຸມອ້າຍກໍໄປທາງອື່ນ ຍັງຊິພໍ້ກັນດົນຢູ່. ໂດຍ ພຸ້ນແຫຼະ ຊິຢູ່ໃກ້ໆເລີຍບາດນີ້ຫັ້ນເດ ເຫັນບໍ່ ບ່ອນເດີ່ນເປັນແປນນະ. ໂດຍ ກໍຍັງພໍຢູ່ເນາະ ພໍຢູ່ໃກ້ເນາະ. ໂດຍ ມີແຕ່ຊິໄວ້ວານເຈົ້າແຫຼະໄປເສຍຫຍ້າໃຫ້ ຄັນຫຍ້າດົກ ຫຍ້າມັນຂຶ້ນຫຼາຍແຫຼະ ໄປສັບໃຫ້ໄດ້ບໍ່? ໄດ້. ຖ້າພໍແຄ່ອ້າຍ ແບບວ່າອ້າຍມາຢ້ຽມມາຢາມແບບນີ້ກໍດີໃຈແລ້ວ. ດີໃຈເນາະ. ໂດຍ ຄັນຫຍ້າມັນຮົກແຫຼະ ໄປສັບຊ່ອຍອ້າຍໄດ້ບໍ່? ໄດ້ ເນາະ. ຄິດ ໂດຍ ຄ່າແຮງມື້ລະເທົ່າໃດ? ບໍ່ເອົາກໍໄດ້. ບໍ່ເອົາກໍໄດ້. ໂດຍ ໂອ້ ມັນກໍບໍ່ໄດ້ແຫຼະເນາະ. ຖ້າ ກໍບໍ່ຮູ້ຄືກັນແຫຼະເນາະ. ແຕ່ກໍເຮັດກໍແບບວ່າປະມານຍາມເຊົ້າແຫຼະເນາະ. ຍາມແລງກໍຕ້ອງໄປລ້ຽງງົວອີກ. ຍາມເຮັດຍາມເຊົ້າ ຍາມແລງກໍໄປລ້ຽງງົວ. ໂດຍ ເຈົ້າໄດ້ຊິມີເວລາໄປຫາໜໍ່ໄມ້ຊະ? ຮະ? ອ້າວ ຍາມມື້ເຊົ້າໄປຫາໜໍ່ໄມ້. ກະຫາຢູ່ ແຕ່ວ່າມີວຽກຢູ່ກະເຮັດວຽກກ່ອນ. ເນາະ ພີ່ນ້ອງເນາະ ເຂົ້າກໍຈົນແຫ້ງຄາມືບາດນີ້. ບໍ່ໄດ້ ເວົ້າກັບນ້ອງເພິ່ນໆຫຼາຍ. ກິນນີ້ນະລະ ແກ້ວມັງກອນເອົາເນາະ. ບໍ່ ອີ່ມແລ້ວ. ອີ່ມແລ້ວ. ເປັນແລ້ວກະຕຸ້ຍ. ລອງເວົ້າດູ ແກ້ວມັງກອນ. ນີ້ບໍ່? ແມ່ນ ພາສາໄທເພິ່ນເອີ້ນແກ້ວມັງກອນ. ແກ້ວມັງກອນ ຮູ້ຢູ່. ລອງເວົ້າເປັນພາສາໄທ ເອີ້ນແບບພາສາໄທມາ ເອີ້ນປ້າລຸງມາກິນແກ້ວມັງກອນຢູ່. ມາ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ ຮຶບ ໄປໄກ່ ຮຶບ ຮຶບ ອັນນັ້ນເດ້ເນາະ ອັນວ່າເອົາໄປປັ້ນໃຫຍ່ໆໂລດເອົາ ມັນແຫ້ງໝົດແລ້ວ. ຢ່າ ມັນເສຍດາຍນະ. ເອີ ເສຍດາຍ ຂໍໂທດ ຂໍໂທດນ້ອງເນາະ. ອີ່ມແລ້ວ ອ້າຍອີ່ມແລ້ວບາດນີ້ຮະເນາະ ເວົ້າໄປເວົ້າມາແຮ່ງມ່ວນແຮ່ງອີ່ມບາດນີ້ເນາະ. ໂອ້ ໄດ້ກິນສອງຄຳ ອັນນີ້ເກັບໄວ້ລະ. ກໍໄດ້ ເອົາວາງຢູ່ນີ້ກໍໄດ້ ເ ອີ ເນາະ ເວົ້າ ນັ່ງໂອ້ລົມກັບນ້ອງເພິ່ນຈັກໜ້ອຍກ່ອນ ພີ່ນ້ອງກຳລັງມ່ວນ ວ່າເພິ່ນກຳລັງມ່ວນເນາະ. ດີເດີເນາະ ປ້າລຸງມາຮັບປະທານແກ້ວມັງກອນດ້ວຍກັນນະຄະ ຊີ້ໄດ໋. ຖ້າວ່າແບບວ່າພໍດີແດ່ໜ້ອຍໜຶ່ງເນາະ ປ້າລຸງກິນແກ້ວມັງກອນໄໝຄະ ຊີ້ນະ. ແບບວ່າສາມັນຊົນເຮົາທຳມະດາເນາະ. ເຮົາລອງເວົ້າເບິ່ງກໍໄດ້ເນາະ. ເອີ ລອງເບິ່ງຢູ່. ປ້າລຸງມາກິນຂ້າວ ໂອ້ຍ ບໍ່ແມ່ນ ເຮົາລືມລະ. ບໍ່ເປັນຫຍັງ. ປ້າລຸງມາກິນແກ້ວມັງກອນ ດ້ວຍກັນ ໄໝຄະ ດ້ວຍກັນນະຄະ. ໂອເຄ ໂອ້ ຄັກເດ້ເນາະ. ເອີ ເນາະ ກໍແບບວ່າບໍ່ເຂົ້າໃຈຄືກັນ ຈັກເຂົາເວົ້າແນວໃດ. ໂດຍໆ ເນາະ ຢາກຄືແບບວ່າຄວາມຮູ້ສຶກເຂົາເວົ້າ ພີ່ນ້ອງເນາະ ແບບຄືລູກເຮົາກຳລັງໃຫຍ່ຫັ້ນນະ ແຫຼະ ເຮົາສອນໃຫ້ເພິ່ນເວົ້າແນວນັ້ນເວົ້າແນວນີ້ເນາະ. ເຖິງນ້ອງເພິ່ນຍັງຊິບໍ່ແມ່ນເດັກນ້ອຍແລ້ວກໍຕາມ ພີ່ນ້ອງ ແຕ່ວ່າ ຍັງບໍ່ຮູ້ເລີຍພາສາລາວ ພາສາໄທ. ຍັງບໍ່ຮູ້ບໍ່? ໂດຍ ຍັງບໍ່ຮູ້ ຍັງບໍ່ຮູ້. ໂດຍ ຊຸມອ້າຍມາສອນແບບນີ້ນີ້ເບື່ອບໍ່? ບໍ່. ດີໃຈບໍ່? ດີໃຈ ດີໃຈເນາະ. ດີໃຈຈະໄດ້ຮູ້ແບບວ່າຮູ້ຄວາມນີ້ນະ. ຮູ້ຄວາມ ໂດຍ ເນາະ. ເວລາເຂົາໄປຖາມນັ້ນໄປຖາມນີ້ກໍໄດ້ຕອບເພິ່ນງ່າຍໆ. ນັບມື້ແລ້ວນີ້ທາງບ້ານເຈົ້ານີ້ ນັບມື້ແຮ່ງຊິຈະເລີນໄປເມືອໜ້າ ທາງບ້ານເຈົ້ານີ້ ໂຮງງານບໍ່ ໂຮງງານ ໂຮງຜະລິດເຂົ້າຂອງ ຮ້ານຄ້າຮ້ານຂາຍ ຮ້ານອາຫານ. ແຮ່ງມ່ວນ ໄດ້ຄົນຫຼາຍແລ້ວແຮ່ງມ່ວນ. ຂ້ອຍມັກ ແມ່ນ ແບບນີ້ ອະນາຄົດນີ້ຊິເປັນ ເພາະວ່າມັນຕິດຊາຍແດນເດ້ ມັນກະຊິເປັນຈັ່ງຊັ້ນແຫຼະ. ເພື່ອຮອດມື້ນັ້ນຊຸມອ້າຍຄືຊິບໍ່ໄດ້ຢູ່ແລ້ວ ຊຸມອ້າຍກໍໄດ້. ອວຍພອນແບບນີ້ວ່າ ຂໍໃຫ້ໄດ້ໂຮງງານໃກ້ໆຢູ່ບ້ານຂ້ອຍນີ້ ບ້ານແມ່ນະ ຈະໄດ້ໂຮງງານນະເນາະ ຈະໄດ້ເຮັດວຽກ. ໂອ້ ຄວາມໝາຍຄືວ່າ ຢາກໃຫ້ມີໂຮງງານ ຂໍອວຍພອນໃຫ້ມີໂຮງງານມາເຮັດຢູ່ໃກ້ບ້ານ ນ້ອງເພິ່ນຊິໄດ້ເຮັດວຽກ. ໂດຍ. ຖ້າຂໍໄດ້ຢ່າງໜຶ່ງ ຊິຂໍຫຍັງ? ຂໍແບບນັ້ນ ຫຼືແນວໃດ? ຂໍແບບໃດ? ເອົ້າ ສົມມຸດວ່າຂໍໄດ້ຢ່າງໜຶ່ງເນາະ ເຈົ້າຊິຂໍຫຍັງ? ກະເຮືອນກ່ອນແຫຼະເນາະ. ໂອ້ ເຮືອນກ່ອນພີ່ນ້ອງເນາະ. ກະຕ້ອງມີເຮືອນມີຊານກ່ອນ. ໂດຍເນາະ ແຕ່ໂຮງງານນີ້ພາວະນາ ນ້ອງເພິ່ນແຄ່ວ່າຢາກໃຫ້ໂຮງງານມາຕັ້ງຢູ່ໃກ້ໆ. ໂດຍ ວ່າຊັ້ນຊະເນາະ ນ້ອງເພິ່ນຊິໄດ້ໄປເຮັດງານ. ໂດຍ ແບບບໍ່ຕ້ອງແບບວ່າໄດ້ຊື່ໆນະເນາະ. ໂດຍ ແຕ່ບ້ານນ້ອງເພິ່ນນີ້ກະກຳລັງເນາະ ລໍຖ້າເສົາຢູ່ເດີຫຼາຍເດີ. ໂດຍ ເນາະ ໄມ້ຄົບແລ້ວພີ່ນ້ອງ ທາງລຸງຈັນເພິ່ນມາແຈ້ງເຈົ້າແລ້ວບໍ່ກີ້ນີ້? ແຈ້ງແລ້ວ. ເພິ່ນວ່າມີຫຍັງແດ່? ມີ ຈື່ໄດ້ບໍ່? ເງິນ ເຂົາເວົ້າເລື່ອງເງິນນະ. ຍອດສົມທົບມາເພີ່ມອີກ 6 ລ້ານພີ່ນ້ອງເນາະ. ມີຄ່າໄມ້ນີ້ພໍແລ້ວ. ອີຫຍັງແດ່ຍັງບໍ່ພໍນະ? ຄ່າເສົາ ຄ່າໄມ້ ຄ່າໄມ້ນີ້ຄືຄົບເບິດແລ້ວນະພີ່ນ້ອງເນາະ. ຄົບເບິດແລ້ວ. ໂດຍ ແລ້ວຄ່າຫຍັງຍັງບໍ່ຄົບກໍບອກນ້ອງ ຖ້າມື້ໃດຄົນໃດຄົນໜຶ່ງທັກນ້ອງ ນ້ອງກໍຈະໄດ້ບອກຊ່ອຍ. ອໍ ກໍຄືຄ່າຊ່າງເນາະ ຄ່າໄມ້ນີ້ຄົບແລ້ວ ຍັງແຕ່ຄ່າຊ່າງກັບຄ່າອຸປະກອນ ມີລູກຕິ່ງ ມີບລັອກ ມີປູນ ມີວົງກົບ ມີໃບປະຕູ ມີແຜ່ນ ມີຫຼັງຄາ ມີໄມ້ເຊີລາ ໂອ້ ຫຼາຍເດ້. ແປດເກົ້າຢ່າງ. ຍັງຫຼາຍເນາະ. ຫຼາຍນ້ອງເອີຍເນາະ ຫຼາຍ ແຕ່ຫ້ອງນ້ຳນ້ອງເພິ່ນມີແລ້ວພີ່ນ້ອງເນາະ. ໂອ້ຍ ຍຸງກັດຫູຂ້ອຍເດ້ນີ້. ກໍຖືວ່າຍັງຫຼາຍເຕີບຢູ່ ຄ່າຊ່າງນີ້ກໍ 10 ປາຍເດ້ເນາະ. ສຳພາດນ້ອງປັອບນີ້ ເຮືອນນີ້ 10 ປາຍ. ເຮືອນນີ້ ເຂົາເວົ້າວ່າເຮືອນນີ້ເຂົາຂາຍ ເຂົາຈ້າງອັນນັ້ນນະ ຈ້າງຄ່າຊ່າງເທົ່າໃດ? ຈັ່ງວ່າ ໂຕນີ້ອ້າຍຍັງບໍ່ທັນມາຊ້ຳເຮືອນຫຼັງນີ້ ອ້າຍຍັງບໍ່ໄດ້ມາເຮັດ ມານຳຊຸມທີມງານເພິ່ນຊ້ຳ ອ້າຍຍັງຢູ່ບ້ານຢູ່. ເຮືອນນີ້ເຮັດ ຂ້ອຍກໍຍັງບໍ່ຮູ້ໂຕເລີຍ. ບໍ່? ໂດຍ ແມ່ນອີ່ຫຼີເດ້. ບໍ່ຮູ້ຫຍັງເລີຍເພິ່ນເຮັດ. ທີມງານມາຈັ່ງຊີ້ນີ້ແຮ່ງລີ້ແຮ່ງໄປປ່າພຸ້ນແຫຼະເນາະ. ເຮືອນນີ້ນະ. ເຈົ້າຢູ່ໃສຕອນນະ? ຂ້ອຍກໍແບບວ່າ ຢູ່ໃສກໍໄປຕະຫຼອດຫັ້ນນະ. ບໍ່ໄດ້ຢູ່ເຮືອນແລ້ວ ຍັງນ້ອຍໆ. ໄປລ້ຽງງົວບໍ່? ຫາໜໍ່ໄມ້ຢູ່ຕະຫຼອດ ຕະຫຼອດແຮງນະ. ຫາໜໍ່ໄມ້ຕະຫຼອດ ຕະຫຼອດ. ໂດຍ ຕະຫຼອດ. ເບິ່ງສັງເກດໄປວ່າພີ່ນ້ອງເນາະ ຕານ້ອງເພິ່ນງາມເດ້ ເປັນສີນ້ຳຕານເນາະ ແຕ່ກ້ອງບໍ່ເພິ່ງບໍ່ຊັດຊື່ໆ ຖ້າວ່າກ້ອງຊັດ ຢາກຊູມໃຫ້ເບິ່ງ ອັນດວງຕານ້ອງເພິ່ນນະ ເປັນແບບມຸ່ງໝັ້ນ ແບບວ່າ ສີແດງໆ ບໍ່ແມ່ນ ສີນ້ຳຕານ. ໂດຍ ນ້ຳຕານທອງ. ກໍເຂົາເວົ້າແບບວ່າເໝືອນຕາອັນຫຍັງ ຕາແມວບໍ່? ຕາແມວ. ບໍ່ແມ່ນນະ ແຕ່ວ່າມັນໃຫຍ່ໂພດ. ເອີ ແຕ່ວ່າມັນໃຫຍ່ໂພດ. ໂດຍ ຕາຂ້ອຍນ້ອຍ. ເອີ ຕາລາວ ດວງຕາລາວ ແຕ່ວ່ານີ້ ອັນນັ້ນນີ້ນະ ຈັກມັນຕາເສືອເຂົາເວົ້ານີ້. ຕາເສືອ. ໂດຍ ແມ່ນ ເອີ ອ້າຍກໍຄິດບໍ່ພໍ້. ແບບນັ້ນເຂົາເວົ້າວ່າຕາເສືອ ຈັກເຂົາເວົ້ານະ ເຂົາໄປເຂົາກໍບໍ່ຮູ້ຄືກັນ. ເອີ ແມ່ນຢູ່ແລ້ວເນາະ ແບບວ່າຕ້ອງແນມໃຫ້ເລິກໆຫັ້ນນະ ເວົ້າງ່າຍໆ ພີ່ນ້ອງເນາະ ຄືເຮົາເບິ່ງໃຫ້ແບບເລິກຫັ້ນນະ ບໍ່ແມ່ນເບິ່ງປຶບແບບວ່າ ແບບຜ່ານໆ ບໍ່ແມ່ນ ເຮົາຕ້ອງເບິ່ງເລິກໆ ແບບວ່າເຮົາຢາກຮູ້ຫັ້ນນະເນາະ ຕານ້ອງເພິ່ນແບບນັ້ນເນາະ ຄືຕາເສືອ ຄືນ້ອງເພິ່ນວ່າ ທາງບໍ່ເພິ່ງມັນເປັນສົ້ມປະກາຍທອງເດ້ເນາະ. ເອີ ຄື ໜ້າຊິມອງພາບອອກຢູ່ພີ່ນ້ອງເນາະ ຄືຕາຊຸມອ້າຍແບບປົກກະຕິເປັນສີດຳ. ແມ່ນນະເນາະ ຂອບຕາດຳ. ເຮືອນນີ້ກໍມີແຕ່ຄົນຕາດຳ ມີແຕ່ຂ້ອຍຜູ້ດຽວ. ແດງນ້ຳຕານ ຄືແບບວ່າ ຖ້າແບບນີ້ເຂົາເວົ້າໄປຫຍອກອະ ຕັ້ງແຕ່ນ້ອຍໆ ເພິ່ນຫຍອກວ່າ ຕາຄືຕາເສືອແທ້ ເຂົາເວົ້າ. ເອີ ຄືຕາເສືອ. ໂດຍ ນັ້ນແຫຼະ ເຈົ້າບໍ່ຈັກຕາງາມວ່າຊີ້ເນາະ ຄືແບບໜ້ອຍນັກພີ່ນ້ອງ. ກໍຢ້ານແລ້ວເນາະ ເຂົາເວົ້າວ່າຕາເສືອ ກໍຢ້ານເປັນເສືອ. ເຫັນບໍ່ ຄືຕາຊາວຕ່າງຊາດບໍ່ ຫຼືວ່າອັນທາງຝຣັ່ງເບາະ ເພິ່ນມາ ດວງຕາເພິ່ນບາງຄົນຈະເປັນສີຟ້າ ຈັ່ງຊັ້ນແຫຼະພີ່ນ້ອງ ແຕ່ນ້ອງເພິ່ນເປັນສີນ້ຳຕານ ນ້ຳຕານທອງເນາະ ມີຈຸດດຳເພິ່ນກາງໆໜ້ອຍໜຶ່ງ. ຢາກຊູມໃຫ້ເຫັນຄັກໆ ພີ່ນ້ອງເນາະ ແຕ່ວ່າ ບໍ່ໄດ້ແລ້ວເນາະ ກ້ອງ ບໍ່ໄດ້ ເອົາໄປກ້ອງບໍ່ໄດ້ ຕານ້ອຍ. ມັນຊູມເຂົ້າໃກ້ ມັນບໍ່ເຫັນຄືເກົ່າພີ່ນ້ອງເນາະ ໂທລະສັບ. ອັນນີ້ກໍຍັງເອົາຂອງອັນທາງແມ່ນ້ອງອິນເຕີເພິ່ນມາຖ່າຍ ທາງນັ້ນກໍງຸ້ມມືດຢູ່ພີ່ນ້ອງເນາະ ຖ່າຍຄລິບກໍງຸ້ມມືດຢູ່ ແດງໂຕນໆ ສົງສານເພິ່ນພີ່ນ້ອງເນາະ. ເຮັດແນວໃດເຮົາບໍ່ມີ ກໍຄືຊິບໍ່ມາແລ້ວເນາະ ບ້ານນີ້ກໍຍັງບໍ່ມາ. ຮະ? ໄມ້ ໄມ້ ໂດຍ ໄມ້ ບໍ່ແມ່ນໄມ້ ໄມ້ ໄມ້ນະ ເຂົາເອີ້ນວ່າ ເສົາເນາະ ເສົາໄມ້ ເປັນ ກໍແມ່ນເຂົາເວົ້າແນວນັ້ນ ແຕ່ເຮົາເວົ້າ ພາສາເຮົາເອີ້ນວ່າໄມ້ ໄມ້ ໂດຍ ແຕ່ວ່າຍັງບໍ່ຄົມ ເວົ້າງ່າຍໆຊະ ຍັງບໍ່ຄົມຄັກ ແຕ່ວ່າພາສາເຮົາເອີ້ນກໍຄືກັນ ໄມ້ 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 ໄມ້ຄືກັນ ຄືຜູ້ໃຫຍ່ກໍຄືກັນແລ້ວ ເວົ້າວ່າໄມ້ ເອົ້າ ກໍງົງວ່າກໍໄມ້ ເອີ ໄມ້ ໄມ້ນະ ປະມານນີ້ ຢາກແຫຼມໆໜ້ອຍໜຶ່ງເນາະ. ແຕ່ວ່າພາສາເຮົາຈິງນະ ເວົ້າວ່າອາລວງ. ອາລວງນີ້ຄືໄມ້. ໂດຍ. ຖ້າວ່າ ຄືວ່າແຫຼະພີ່ນ້ອງ ນ້ອງເພິ່ນຄືຊິບໍ່ໄດ້ຮຽນນັ້ນແຫຼະ ຖ້າວ່າຮຽນຫັ້ນນະ ຢາກຮຽນຢູ່ບໍ່? ເຮົາໃຫຍ່ແລ້ວ ເຮົາແບບວ່າຕ້ອງດູແລຕໍ່ອີກ ຕໍ່ຮອດອາຍຸເຖິງ 13 14 18 ປະມານນັ້ນ 18 ປະມານນັ້ນແຫຼະ ແມ່ກະຊິໄດ້ແບບວ່າ ຊິໄດ້ແຮງເຮົາຂຶ້ນນະ ຈະໄດ້ບໍ່ຕ້ອງຍາກນະເນາະ. ຖ້າເພາະວ່າເຮົາມົວແຕ່ຮຽນ ບໍ່ໄດ້ມົວແຕ່ເຮັດຫຍັງ ຮອດອາຍຸ 18 20 ແລ້ວ ອີກໜ້ອຍກໍຢາກໄດ້ຜົວ ແມ່ບໍ່ໃຊ້ງານເຮົາ ບໍ່ມີໃຊ້ງານ. ຄວາມໝາຍກໍຄືເດີພີ່ນ້ອງເດີເນາະ ນ້ອງເພິ່ນວ່າອາຍຸ 13 ປີຂຶ້ນໄປນີ້ຕ້ອງໃຫ້ພໍ່ແມ່ໃຊ້ງານ ເຮັດວຽກບ້ານແທນພໍ່ແມ່ເນາະ. ໂດຍ ຕ້ອງແບບນັ້ນກ່ອນ. ພໍອາຍຸ 18 19 ແລ້ວ ເພິ່ນຊິໄປມີລູກມີຜົວກະບໍ່ໄດ້ກິນແຮງປະມານນີ້ນະ. ກະເນາະ ພໍ່ແມ່ກະເຖົ້າແຮງເຖົ້າແລ້ວເນາະ. ເນາະ ໂອ້ ທາງບ້ານອ້າຍພັດວ່າລ້ຽງລູກໃຫ້ໃຫຍ່ ລູກໃຫຍ່ມາຈັ່ງເບິ່ງແຍງພໍ່ແມ່ໄດ້ ໄດ້. ນີ້ກໍໃຫຍ່ແລ້ວ ໃຫຍ່ສ່ຳນີ້ກໍຍັງ ໃຫຍ່ສ່ຳນີ້ໄດ້ຢູ່ນະ. ໄດ້ຢູ່. ໂດຍ ເພາະວ່າສ່ຳເຮົານີ້ແຫຼະ ບ້ານເຮົາປະມານຮຽນໜັງສືກໍປະມານ 9 ປີ ບໍ່ແມ່ນ 9 ປີ ວ່າຖືກແລ້ວເນາະ. ຖືກແລ້ວເດ້. 10 ປີ 11 10 ປີ 11 12 13 ກໍອອກ 12 ອອກ. ມາວຽກເຮືອນ. ໂດຍ ໂອ້ ພີ່ນ້ອງເນາະ ຢູ່ພີ້ເພິ່ນຍັງຈັ່ງຊີ້ຢູ່ໄດ໋. ແຕ່ວ່າເຮົານີ້ ຖ້າເຮົາຮຽນແລ້ວຮອດ 17 18 ກໍຢ່າແຫຼະ ແຕ່ນີ້ບ້ານເຮົານີ້ 14 ແລ້ວກໍເອົາຜົວເລີຍ. 14 ແລ້ວກໍເອົາຜົວເລີຍ. ໂດຍ ແຕ່ວ່າຂ້ອຍບໍ່. ຮະ ບໍ່ເອົາບໍ່? ໂດຍ ພໍ່ແມ່ບໍ່ສອນວ່າບໍ່ຕ້ອງເອົາຜົວກໍໄດ້ ຍັງນ້ອຍຢູ່. ຢ້ານເຮົາທຸກນະ ທຸກກວ່າຢູ່ບ້ານເຮົາອີກ. ແມ່ນຄວາມນ້ອງ ແມ່ເພິ່ນເວົ້າຖືກ ພໍ່ເພິ່ນເວົ້າຖືກ ແລະ ສາພີ່ນ້ອງເນາະ. ອ້າຍເຄີຍເຫັນໃນຄົນທີ່ວ່າອາຍຸ 13 ປີ ແລ້ວເອົາຜົວ ລຳບາກ. ລຳບາກແຮງ ຂ້ອຍກໍເຫັນຢູ່. ລຳບາກ ລຳບາກ. ແລ້ວເຂົາເວົ້າໃສ່ຂ້ອຍແລ້ວວ່າ ອາຍຸ 14 ຢ່າເພິ່ງເອົາຜົວເດີ ເພິ່ນເວົ້າແນວນັ້ນ. ເພາະວ່າເອົາຜົວແລ້ວເຮັດຫຍັງ ເຮັດໄຮ່ ຈັກເຮັດຫຍັງ ເຂົາເວົ້າວ່າ. ໂດຍ ອັນນີ້ເຮົາຍັງຢູ່ນຳພໍ່ນຳແມ່ ຫາເຊົ້າກິນຄ່ຳ. ແຕ່ເຂົາເອົາຜົວແຕ່ອາຍຸ 14 ປີລະ ຮອດບ້ານຜົວແລ້ວຄິດຮອດລະບ້ານ. ເພາະວ່າຍັງນ້ອຍຢູ່ເດ້ພີ່ນ້ອງເນາະ. ຕອນວ່າເພິ່ງໄປກຸງເທບແຕ່ກີ້ອາຍຸ 11 ປີບໍ? 11 ປີໄປຢູ່ກຸງເທບນຳພໍ່ນຳແມ່. ບໍ່ຕ້ອງເອົາກໍໄດ້ ຜົວອາຍຸ 18 ມັນບໍ່ໄດ້. ວ່າເອື້ອຍເຮົາກໍຄືກັນແຫຼະເນາະ ເອື້ອຍເຮົາປະມານ 15 16 ປະມານນັ້ນແຫຼະ ເອື້ອຍເຮົາເອົາ. 15 16 ກໍຍັງຖືວ່າຍັງອັນນັ້ນຢູ່ພີ່ນ້ອງເນາະ. ຍັງນ້ອຍຢູ່ ຍັງນ້ອຍຢູ່ ແຕ່ກໍຍັງໄຄກວ່າ 12 13 ເດ້ ວ່າໄປກະ ທາງນີ້ 12 13 ເພິ່ນມີຄູ່ແລ້ວບາງຄົນກໍໄດ້ເນາະ. ບໍ່ນະ ຜົມຫົວຫງອກນັ້ນ ລູກສາວມັນປະມານ ຕອນນີ້ກະ 19 ແລ້ວ. ບໍ່ເຫັນຊິເອົາຜົວ ກໍຍັງໄປເຮັດວຽກຢູ່. ເນາະ ແຕ່ໝູ່ບ້ານນີ້ຄືເພິ່ນ ມັນກໍຢູ່ກັບບາງຄົນເນາະ. ແມ່ນ ຢູ່ກັບບາງຄົນນຳ ແມ່ນໄດ໋ລະ. ພໍ່ແມ່ກໍສອນບໍ່ດີກໍເອົາຜົວ ບໍ່ຄືກັນເນາະ. ພີ່ນ້ອງເນາະ ມັນ ພີ່ນ້ອງເນາະ ຖ້າວ່າເພິ່ນຊິອະທິບາຍຄຳນີ້ກ່ອນເນາະ ທາງນ້ອງເພິ່ນເວົ້າວ່າມັນນີ້ກໍຄືເປັນພາສາທາງບ້ານເພິ່ນເດີພີ່ນ້ອງເດີເນາະ. ຂໍໂທດຂໍອະໄພນຳຫຼາຍໆ ມັນເປັນປົກກະຕິຫັ້ນນະເນາະ ເວົ້າກັບພໍ່ກັບແມ່ກໍເວົ້າ ສົມມຸດວ່າເພິ່ນເອີ້ນພໍ່ແມ່ເພິ່ນ ສົມມຸດນັ່ງເວົ້າກັບເຮົາ ເວົ້າເຖິງພໍ່ແມ່ເພິ່ນ ເພິ່ນຊິເອີ້ນວ່າມັນນະເນາະ ປະມານນັ້ນ. ກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ມັນໃຈ ເຮົາເວົ້ານີ້ມັນໃຈ ບໍ່ແມ່ນມັນ ກໍບໍ່ຖືກຄືກັນ. ເນາະ ເອົ້າ ພີ່ນ້ອງເນາະ ກໍຄືຊິໄດ້ເວລາສົມມາພາຄວນແລ້ວບໍ່ຈັກ ເວົ້າໄປເວົ້າມານີ້ມ່ວນຈົນລືມເວົ້າ. ໝູ່ອ້າຍກໍຍັງມາຢູ່. ແມ່ນແລ້ວ ໂອ້ ເພິ່ນມາຫຼາຍເດ້. ເບິ່ງ ພີ່ນ້ອງ ທາງພວກເພິ່ນຊິຂໍຕົວລ່ຳລາກ່ອນເດີຊະເດີ. ເບິ່ງກັນຍາວໆເລີຍຄລິບນີ້ພີ່ນ້ອງເນາະ. ເອົາ ຝາກບອກປ້າລຸງ FC ແດ່ເນາະ. ແມ່ນແດ່ ຝາກຕິດຕາມຮັບຊົມຫັ້ນແຫຼະເນາະ. ໂດຍ ຝາກຕິດຕາມຮັບຊົມທາງຊ່ອງໃຜ ບອກເພິ່ນນຳແດ່. ຈຳບໍ່ໄດ້ແລ້ວ ຊ່ອງ ຊ່ອງບ່າວເຜິ້ງເຄີຍຫຼ້າເດ້. ໂດຍ ບ່າວເຜິ້ງເຄີຍຫຼ້າ. ໂດຍ ຝາກຕິດຕາມຊ່ອງບ່າວເຜິ້ງ ເຜິ້ງ ເຜິ້ງ ເຄີຍຫຼ້າ ເຄີຍຫຼ້າ ເດີປ້າລຸງ ເດີປ້າລຸງ. ໂດຍເນາະ ສະບາຍດີ. ໂດຍເນາະ ຄ່ອຍໆເປັນໄປເດີຫຼ້າເດີເນາະ. ໂດຍ ກະຢາກຮຽນຢູ່ ເຮົາເຄີຍເບິ່ງຢູ່ຢູທູບ. ເບິ່ງຢູທູບຫຼືບໍ່? ໂດຍ ເຫັນໄດ້ບໍ່ ຊ່ອງອ້າຍ ເຫັນແລ້ວບໍ່? ເຫັນແລ້ວ ເຫັນໝົດແລ້ວເນາະ. ໂດຍ ບໍ່ໄດ້ແບບວ່າໝູ່ເຮົາເບິ່ງກັນໜ້ອຍດຽວ ຈັກໜ້ອຍກໍຂໍເພື່ອນພາໄປນັ້ນໄປນີ້. ລືມເລີຍ ປິດຕະຫຼອດ. ປິດຕະຫຼອດ ເນາະ. ແຕ່ວ່າລ້າງມື້ນີ້ ກິນແມ່ກະລົງ. ໄປທາງນັ້ນ ປອກໜໍ່ໄມ້ ຫາໜໍ່ໄມ້ ເອົາ ກໍລືມແລ້ວ ບໍ່ໄດ້ຫຼິ້ນແລ້ວໂທລະສັບ. ບໍ່ໄດ້ຫຼິ້ນຊ້ຳເນາະ. ກໍເວລາເຂົາໂທແລ້ວ ເຮົາກໍບາງເທື່ອກໍບໍ່ໄດ້ຮັບ ບາງເທື່ອກໍຮັບ. ເພາະວ່າໂທລະສັບກໍບໍ່ໄດ້ຢູ່ນຳໂຕ. ໂດຍ. ປະໄວ້. ປະໄວ້ຊື່ ໆ. ຕັ້ງແຕ່ສາກເຕັມມາໃຊ້ໄດ້ບໍ່ແບັດ 20 ເປີເຊັນ? ບໍ່ຮອດ ຮອດແລ້ວປະມານ 100. ແບັດເຕັມ 100 ແລ້ວໃຊ້ເບິດໄປເຫຼືອເທົ່າໃດບັດ? ບໍ່ມີເປີເຊັນແບັດບອກຊ້ຳບໍ່ຈັກ. 99 ນີ້ແຫຼະມາ. 90 ປາຍ. 99 ແລ້ວນະ. 99 ເບິດ ຕັ້ງແຕ່ໄດ້ໂທລະສັບມາ. ໄດ້ 9 ກັບ 1 ນະ 9 ກັບ 1 ເຮົາເຫັນແບບ ອໍ 91. ຕັ້ງແຕ່ໄດ້ໂທລະສັບມາຫາກໍໃຊ້ ໜ້ອຍດຽວ ໄດ້ຫຼິ້ນ ໄປອັນ 9 ເປີເຊັນພີ່ນ້ອງເນາະ. ເອົາ ຢ້ານວ່າລຸງຖ້າ ອ້າຍໄປກ່ອນ ສະບາຍດີເນາະ. ສະບາຍດີ. ເດີ ເອົາ ບໍ່ໄດ້ເອົາເມືອລະ ຈະເກັບໄວ້ເດີເນາະ. ອັນໃດບໍ່ອັນນັ້ນກໍອັນນັ້ນເດີເນາະ ເກັບໄວ້. ໄປພີ່ນ້ອງເນາະ. ທາງບ່າວເຜິ້ງກໍຊິຂໍອະນຸຍາດເອົາໄຂ່ໄປນຳໜ່ວຍໜຶ່ງກໍແລ້ວກັນ. ນີ້ເອົາຕົວນີ້ນະ. ບໍ່ລະ ຢ່າແຫຼະນີ້ ອັນນີ້ພີ່ນ້ອງເນາະ ໂປຣຕີນຫຼາຍເນາະ. ເນາະ ມັນບໍ່ຫິວເຂົ້າພີ່ນ້ອງເນາະ ກິນກາເຟເຂົ້າໄປບັດຢ້ານວ່າຍາມຫິວເນາະ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນກໍແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງ ສະບາຍດີເຈົ້າ.